ທີແລກບໍ່ເຮັດຫຍັງໃສ່ເຂົາອະ. ຄືວ່າໃນວັດທຸກມື້ ຫຼັງຈາກສວດມົນເຊົ້າແລ້ວ ຈະພາກັນເຮັດແບບນີ້ທຸກມື້ເລີຍເນາະ. ກັນກວດກັນໄດ້ເພາະແຕ່ງຢູ່ບໍ່ກິນ ພາກັນແບ່ງ ເຫຼົ້າເນາະ ກັນທຸກມື້ສຳລັບ ຈັກຍັງບໍ່ຮູ້ເລື່ອງເນາະ. ແກ້ວ ຄົວກິນ ນອນຍິງກົງຈື່ ກົດ ຕຽມກົດກັນໄດ້ກັບສາວນ້ອງສີ ແລະ ສາວນ້ອງບຸນຍົງ ທຸກມື້ຈະມີສາມຄົນເຊົ້າແລງ ຈະມີການປ່ຽນກັນ ກົດກັນໄດ້ເນາະ. ເຮັດແຊບໆເດີ ຄົວກິນ. ໝ່ອມເຮັດຫຍັງນີ້ໝ່ອມ? ຮະ? ໝ່ອມຊິເຮັດຫຍັງກິນ? ຄົວໄຂ່ ຄົວໄຂ່ແນວນີ້ເນາະ ຄົວໄຂ່ ໃສ່ສອງຄົກພຸ້ນເດີເພິ່ນ. ສ່ວນເຂົາສັນເອງ ຊ່ວຍແມ່ ຊ່ວຍແມ່. ບໍ່ເຫັນໜ້າດອກ ນີ້ມັນແກງຫຍັງ ແກງຜັກກະຫຼ່ຳປີ ຊິຂົ້ວບໍ່? ຮະ? ສຸກແລ້ວ. ນາທີບໍ່ລໍແລ້ວ ອອກກະຕຽມມາຈັງຫັນເຊົ້າ. ໃນແຕ່ລະມື້ແມ່ອອກຈະມາຈັງຫັນເຊົ້າ ບໍ່ວ່າຈະແດດອອກຝົນຕົກ ເພາະວ່າຊ່ວງນີ້ເປັນຊ່ວງທີ່ໂຄວິດ ພະເນນບໍ່ໄດ້ໄປບິນທະບາດ. າດໄດ້ຕັງ. ແມ່ອອກກໍຈະທະຍອຍມາໃສ່ບາດແຕ່ລະມື້. ໃສ່ບາດຕອນເຊົ້າ ແຕ່ລະມື້ກໍຈະພາກັນມາໃສ່ບາດ. ຫຼັງຈາກໃສ່ແລ້ວກໍພາກັນກັບບາງສ່ວນ. ນີ້ ພວກກັບແລ້ວກໍມີເນາະ ຫຼັງຈາກໃສ່ບາດແລ້ວກໍພາກັນກັບ. ແມ່ອອກໃສ່ບາດໃຫຍ່ ປະເນນພາກັນສັນເຂົ້າສັນນ້ຳເປັນທີ່ຮຽບຮ້ອຍແລ້ວ ກໍພາກັນລ້າງຖ້ວຍລ້າງບ່ວງ ເກັບຖ້ວຍເກັບຊ້ອນ ມ້ຽນສິ່ງມ້ຽນຂອງ. ຟັງເພງເບກຶອີກແລ້ວ. ເຮັດຫຍັງຢູ່? ລ້າງໝໍ້ ລ້າງໝໍ້. ເຈົ້າເຮັດຫຍັງເຈົ້ານະ? ກຳລັງເອົາຖ້ວຍໄປໄວ້ ກຳລັງເອົາຖ້ວຍໄປໄວ້. ສີແລເຮັດຫຍັງສີແລ? ໂອ້ ໄຂ່ມັນມາ. ຖ່າຍຮູບ ຖ່າຍຮູບ. ໂອ້ ຄືມາຫຼາຍແທ້ວະ. ສີທອງເຮັດຫຍັງ? ຮະ? ກຸຕິ ຕຽມກຸຕິ ເຂົ້າກຸຕິເດີມ. ແຕ່ລະມື້ພະເນນກໍຊິໄປບວດ ຊ່ວຍວຽກຊ່ວຍງານກັນເຮັດນັ້ນເຮັດນີ້. ຊ່ວງນີ້ລະດູໃບໄມ້ປົ່ງ ທຸກຂຽວງາມ ມີຝົນຕົກ ມີແມ່ນ້ຳຂອງອ້ອມຮອບທາງດ້ານຫຼັງ ມີສວຍງາມ. ທາງໜ້າກໍຈະມີພູ ເປັນວັດທີ່ສວຍງາມຫຼາຍ ຢູ່ເທິງພູ ຫຼຽວເຫັນ ພູເຂົາ ໝູ່ບ້ານໃນຢ່າງຊັດເຈນທຸກດ້ານເລີຍ. ທາງດ້ານຫຼັງກໍເປັນແມ່ນ້ຳຂອງສວຍງາມ ຢູ່ຫ່າງຈາກຫໍຂອງ ມຸມດ້ານຫຼັງ. ຫ້ອງນ້ຳຢູ່ຫ້າຫ້ອງ ມີໝອນຕົວນ້ຳ ດ້ານຂວາມືຈະເປັນຄັນໄດ ເຊິ່ງເຮັດແລ້ວໄປຫວ່າງປີ 2019. ມີບ່ອນອາບນ້ຳ ນ້ຳຄົວ. ເບິ່ງທີ່ພະເນນເພິ່ນພາກັນຮຽນ. ນີ້ບັນຍາກາດອ້ອມຮອບຂອງວັດ. ຮະ? ມີການ ເມື່ອກີ້ນີ້ລົງອັນໜຶ່ງ ທາງຟາກນັ້ນ ແມ່ນບັກງາມໆເລີຍ ເຮັດແຈ້ງບໍ່? ທຸກໆມື້ ຕົວເນນກໍຈະພາກັນລົງໄປທຳຄວາມສະອາດ ແມ່ນວິວໜຶ່ງ ກວາດຄັນໄດ ມຸມໜຶ່ງ ເຊົ້າ ຫຼັງຈາກທີ່ນຸ່ງເຂົ້າແລ້ວ ຕອນແລງກໍຫຼັງຈາກທີ່ລະຄັງແລ້ວ ນີ້ແມ່ນຫົນທາງລົງວັດ ເຊິ່ງມີສາທຸໃນ ແກ່ສິດທິພຸດໂທ ແກ່ການວັດພະປະໂທ ເຊິ່ງເປັນຄົນມາສ້າງໃຫ້ ເປັນອາຮາມທີ່ກຳລັງສ້າງຢູ່ທຸກມື້ ຫວັງວ່າຈະໄດ້ມຸງ ກ່ອນເຂົ້າພັນສາສຳລັບປີ 2020. ຊີວິດພະຈົວແຕ່ລະມື້ ເຊົ້າ ຕິຊື່ທໍ ຕິໝອມຈັງຢາງ ສ້າງໂດຍພໍ່ອອກສຸກ. ຫ້ອງນີ້ແມ່ນຫ້ອງຍິງບາເບຍ ນີ້ແມ່ນຫ້ອງຈື່ທໍ ເອົາຕຽງເຮັດ ກຸຕິຫຼັງທຳອິດ. ນີ້ແມ່ນກຸຕິບຸນທັນ ສ້າງໂດຍໝໍແມ່ວຽງໄຊດວງ ຢູ່ປະເທດການາດາ. ຍິງກົງລີ ນີ້ສາລາ ບັນຍາກາດຂອງພູເຂົາສວຍງາມ ທາງດ້ານໜ້າຂອງວັດ ຫຼຽວເຫັນຫົນທາງຊັດເຈນ. ນີ້ແມ່ນໝູ່ບ້ານ 100 ກວ່າຫຼັງຄາເຮືອນ. ນີ້ແມ່ນສາລາໃຫຍ່ ເປັນບ່ອນເຮັດກິດຈະກຳໃຫ້ພະສວດມົນ ສັນເສົາສັນເພນ. ດ້ານລ່າງຈະມີຫ້າຫ້ອງ ແມ່ນກຸຕິ ທີ່ແຕ່ງເປັນທີ່ຮຽບຮ້ອຍແລ້ວ ຄຸມຜ້າກະລໍມີແລ້ວ ຕຽມຄຸມຜ້າເນາະ ລົງສູດມົນ ຕົວລົງສູດມົນແດ່ ບິນບາດແດ່ເນາະ. ທຸກມື້ກໍມີການສູດມົນແລງ ສູດມົນເຊົ້າ. ຫຼັງຈາກທີ່ແຕ່ງແລ້ວ ພາກັນຕຽມຕົວອາບນ້ຳ ຊົມນ້ຳ ແຕ່ງໃນຫົວຜ້າແພ ຟັງສຽງສັນຍານຄ້ອງ ໃນເມື່ອຄ້ອງດັງ ພາກັນສູດມົນແລງ. ຕອນເຊົ້າກໍຈະມີສັນຍານລະຄັງ ສັນຍານຄ້ອງ ສາວນ້ອຍຜົມດີ ຈູດທອງ ສູດທອງ ແລ້ວກະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ຍາ ອຸປັດຊະຍາ ຄຸນຸດຕະລາ ອາຈາລິໂຍ ປະກາລະຈະ ມາຕາປິຕາຈະ ຍາຕະກະປິຍາ ມາມັງ ສຸລິໂຍ ຈັນທິມາ ລາຊະ ຄຸນະວັນຕາ ນາລາປິຈະ ພຣມມາລາຈະ ອິນທາຈະ ຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມະສັດຕາ ເວລິກະປິຈະ ສັບເພສັດຕາ ສຸຂີໂຫນຕຸ. ໂຍຈະມານະໂກ ສະກຸນະສະ ສະຕຸປະພາຄະ ໂຫນຕຸ ສຸຂີນັງ ອັງຄັນຕະພຸດທານຸພາເວນະ ວິນາ ສາວນ້ອຍເຢັງກົງດີເນາະ ກຳລັງອ່ານໜັງສືຫຼັງຈາກສູດມົນແລ້ວ. ໂຍຈະມານະໂກ ສະກຸນະສະ ສະຕຸປະພາຄະ ໂຫນຕຸ ສຸຂີນັງ ອັງຄັນຕະທຳມານຸພາເວນະ ວິນາສະເມນຕຸ.